ໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ ພົບປະແລກປ່ຽນບົດຮຽນ ແລະ ລົງນາມເຊັນບົດບັນທຶກການຮ່ວມມື ໄລຍະ 2025 ຫາ 2030 ກັບໂຮງຮຽນກໍ່ສ້າງພະນັກງານ ເລ ຫົງຟອງ ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 22 ຕຸລາ 2025 ທີ່ຫ້ອງປະຊຸມໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ. ຝ່າຍຫວຽດນາມນຳໂດຍ ທ່ານນາງ ຫງວຽນ ທິ ກິມ ແທງ ຮອງຫົວໜ້າໂຮງຮຽນກໍ່ສ້າງພະນັກງານ ເລ ຫົງຟອງ ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ. ຝ່າຍລາວໃຫ້ກຽດຕ້ອນຮັບຂອງທ່ານ ພົງສະຫວັນ ສິລິພັນ ຫົວໜ້າໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນການພົບປະຄັ້ງນີ້ ໂດຍປະຕິບັດຕາມບົດບັນທຶກການຮ່ວມມືຂອງທັງສອງໂຮງຮຽນທີ່ໄດ້ເຊັນກັນໃນຄັ້ງວັນທີ 9 ສິງຫາ 2022 ທີ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ກຳນົດໄລຍະເວລາ 3 ປີ. ຕໍ່ກັບການຈັດຕັ້ງຜັນຂະຫຍາຍເນື້ອໃນບົດບັນທຶກການຮ່ວມມືທີ່ສອງໂຮງຮຽນໄດ້ລົງນາມກັນ, ເຊິ່ງມີຫຼາຍໜ້າວຽກ, ໂດຍສະເພາະແມ່ນການແລກປ່ຽນຄະນະຜູ້ແທນຂັ້ນສູງ ແລະ ຄະນະວິຊາການຂອງສອງໂຮງຮຽນ ໄດ້ດຳເນີນການໄປມາຫາສູ່ກັນຢ່າງເປັນປົກກະຕິ ແລະ ຕໍ່ເນື່ອງ. ໂຮງຮຽນກໍ່ສ້າງພະນັກງານ ເລ ຫົງຟອງ ນະຄອນຫຼວງຮ່າໂນ້ຍ ຊ່ວຍສົ່ງພະນັກງານຄູອາຈານມາສິດສອນ ແລະ ນະຄອນຫຼວງວຽງຈັນ ກໍໄດ້ມີການແລກປ່ຽນບົດຮຽນໃນການຝຶກອົບຮົມພະນັກງານເສນາທິການຂອງອົງຄະນະພັກນະຄອນຫຼວງວຽງຈັນ, ເປີດການສິດສອນຮ່ຳຮຽນຢູ່ໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນແຕ່ລະປີ. ໂຮງຮຽນກໍ່ສ້າງພະນັກງານ ເລ ຫົງຟອງ ນະຄອນຫຼວງຮ່າໂນ້ຍ ຍິນດີຕ້ອນຮັບນັກສຶກສາຂັ້ນກາງທິດສະດີການເມືອງຂອງໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ໄປທັດສະນະສຶກສາຢູ່ທີ່ສາທາລະນະລັດສັງຄົມນິຍົມຫວຽດນາມ ແລະ ອື່ນໆ. ພ້ອມນັ້ນກໍໄດ້ມີການຊ່ວຍເຫຼືອທາງດ້ານວັດຖຸທຶນຮອນຈຳນວນໜຶ່ງ, ເຊິ່ງເປັນການປະກອບສ່ວນເຂົ້າໃນການພັດທະນາ ແລະ ຍົກລະດັບໂຮງຮຽນດັ່ງກ່າວ. ທັງນີ້ກໍເພື່ອເປັນການສືບຕໍ່ຜັນຂະຫຍາຍສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດ ລາວ ແລະ ຫວຽດນາມ. ເວົ້າລວມ, ເວົ້າສະເພາະແມ່ນໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ແລະ ໂຮງຮຽນກໍ່ສ້າງພະນັກງານ ເລ ຫົງຟອງ ນະຄອນຫຼວງຮ່າໂນ້ຍ ໄດ້ພ້ອມກັນຈັດຕັ້ງປະຕິບັດບັນດາເນື້ອໃນທີ່ກຳນົດໄວ້ໃນບົດບັນທຶກການຮ່ວມມືໄລຍະແຕ່ປີ 2025 ຫາ 2030 ທີ່ໄດ້ລົງນາມກັນ ເພື່ອໃຫ້ເກີດຜົນເປັນຈິງກວ່າໄລຍະທີ່ຜ່ານມາ. ຈາກນັ້ນໃນພິທີກໍໄດ້ມີການສືບຕໍ່ລົງນາມການຮ່ວມມືລະຫວ່າງໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ກັບໂຮງຮຽນກໍ່ສ້າງພະນັກງານ ເລ ຫົງຟອງ ນະຄອນຫຼວງຮ່າໂນ້ຍ. ຝ່າຍລາວລົງນາມໂດຍທ່ານ ພົງສະຫວັນ ສິລິພັນ, ຝ່າຍຫວຽດນາມລົງນາມໂດຍຫົວໜ້າໂຮງຮຽນກໍ່ສ້າງພະນັກງານ ເລ ຫົງຟອງ ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ຕາງໜ້າໃຫ້ກັບຫົວໜ້າ ໂດຍແມ່ນທ່ານນາງ ຫງວຽນ ທິ ກິມ ແທງ ໂດຍຊ່ອງໜ້າທ່ານ ສິລິລາດ ທຸງສິນທອງເພັງ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ຮອງເຈົ້າຄອງນະຄອນຫຼວງວຽງຈັນ, ມີຜູ້ຕາງໜ້າຈາກສະຖານທູດຫວຽດນາມປະຈຳລາວ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມເປັນສັກຂີພິຍານ.